ສະຫວັດດີຄັບຜົມ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ສະບາຍດີພີ່ນ້ອງຝັ່ງລາວ ພີ່ນ້ອງເອີຍ. ບັດນີ້ກໍບ່າວລັງກຳລັງຈາກແບບວ່າໄປສົ່ງຢູ່ຊອຍ 7 ຫຼືວ່າໄປສົ່ງນ້ຳແຂງແລ້ວພີ່ນ້ອງ ຝັ່ງສີນາເຂດພຸ້ນແຫຼະທຸກຄົນ. ແລ້ວບ່າວລັງກຳລັງເດີນທາງໄປເອົານ້ຳແຂງເດີພີ່ນ້ອງເດີ. ຕອນນີ້ກຳລັງແບບວ່າໄປເອົານ້ຳແຂງຢູ່ທາງພຸ້ນແຫຼະພີ່ນ້ອງ ທາງສະໜາມບິນນ້ຳນະຮະທຸກຄົນ. ປາດໂທ້ ທຸກຄົນ ນີ້ໆໆ ອັນນີ້ຄືແຖວບ່ອນວ່າບ່າວລັງເຮັດງານເດີພີ່ນ້ອງເດີ. ແຖວນີ້ນີ້ຄືແບບມີລົດເມແລ່ນຢູ່ເດ້ທຸກຄົນ ລົດເມສາຍ 70 ສາຍ 24 ແບບນີ້ນະທຸກຄົນນະ. ນີ້ນະ ເສັ້ນນີ້ກໍຄືແບບເປັນຖະໜົນແຖວສາມັກຄີເດີພີ່ນ້ອງເດີ. ສະຫວັດດີຄັບບ່າວອິວ. ສະຫວັດດີຄັບຜົມ. ສະຫວັດດີຄັບ. ໂອ້ ຄືມານັ່ງຢູ່ທ້າຍລົດໃຫຍ່ບໍ່ນີ້? ນັ່ງທາງໝໍ້. ບໍ່ໄດ້ໄປຢູ່ກະບະລະຄືເກົ່າລະບໍ່? ບໍ່ ປ່ຽນລົດແລ້ວ. ເພິ່ນສ້ອມລົດໃຫຍ່ແລ້ວເນາະ. ແລ້ວ. ຈັ່ງໃດຊິຝາກຊ່ອງຝາກເບີໃຫ້ FC ເພິ່ນຕິດຕາມແດ່ບໍ່ນີ້? ບໍ່ໄດ້ມີໂທລະສັບອັນນັ້ນ ນີ້ໆໆ. ຮະ? ເຂົ້າ ນ້ຳເຂົ້າ. ໂທລະສັບນ້ຳເຂົ້າ ທຸກຄົນ. ກ້ອງຫຼັງນ້ຳເຂົ້າ. ໂອ້ ບໍ່ໄດ້ ບໍ່ໄດ້ ມັນຫົວວ່ານີ້ ເປັນໄດ້ນີ້ ຫົວ. ນີ້ໂທລະສັບນ້ຳເຂົ້າກ້ອງຫຼັງເພິ່ນເນາະ. ຈຳບໍ່ດີ ຄວາມຈຳກໍບໍ່ດີປານໃດຈັ່ງຊີ້ເນາະ. ເວລາເຮົາຕັດຕໍ່ ຫຼືວ່າອັນນັ້ນອັນນີ້ ມັນກະແບບສະດຸດຫັ້ນນະ. ຖ່າຍບໍ່ໄດ້ ມັນຫົວ. ໂອ້ ຄືໝອກຄືຫຍັງນີ້. ອໍ ຖ່າຍນ້ຳມັນເຂົ້າ ອີກຕົວໜຶ່ງແຂງໄຟກະເປົາ ນ້ຳມັນເຂົ້າ. ບໍ່ ໄປໃສ່ບໍ່ໄດ້ ນີ້ແຫຼະໃສ່ ກະເປົາຊຸ່ມຕົວະຊັ້ນແນວນັ້ນນະ. ອັນນີ້ແຫຼະໃສ່ທີ່ເຮົາໄປຢູ່ແບບບໍ່ໄດ້ລົງຄລິບໃຫ້ FC ຫຼືວ່າພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໃນຫົນທາງທີ່ວ່າມີ. ພໍດີໄປເຮັດກັນສັກພັກໜຶ່ງແລ້ວ. 2 ເດືອນ ປະມານ 2 ເດືອນນີ້ແຫຼະ. ປະມານ 2 ເດືອນແລ້ວ ຍັງບໍ່ໄດ້ລົງ. ໂອ້ FC ເພິ່ນລະ ໃຫ້ໂອກາດແບບວ່າ ເອົາໂອກາດແບບວ່າໄປຢູ່ກັບ ຊິກັບເມືອບ້ານວັນທີ 10. 10 ເດືອນໃດ ເດືອນນີ້ແຫຼະ ເດືອນ 5 ນີ້. ເມສາ ເດືອນ 10 ເດືອນເມສາ ເມືອຈອບລູກຈອບເຕົ້າ ເມືອເບິ່ງເຮືອນ. ອໍ ຊິກັບມາ ຈະຫາເງິນຊື້ໂທລະສັບໃໝ່. ອໍ ລົດຫຍັງວະຫຼັງອັນນີ້? ໃສ? ໂອ້ຍ ຟອຣາຣີຕົວນີ້ແມ່ນບໍ່ເຮີ້ຍ? ອໍ ລົດເຈົ້າຂອງຮ້ານກ້ອງວົງຈອນນີ້. ແມ່ນແລ້ວ. ລາຄາແພງແນ່ເນາະ. ປ້າ ເບິ່ງພຸ້ນທຸກຄົນ ປ້າ ອາລາດ ຫູ ສຸດຍອດ ປ້າ ທຸກມາດຖານ. ລາຄາ 2-3 ໝື່ນເທົ່ານັ້ນເນາະ. ວ້າວ ອັນໃດກໍໄດ້ ລາຄາຫຼັກລ້ານ. ບ່າວອິວ ບ່າວອິວ ເຮົາເຮັດງານຈັກອັນ ຈັກຊາດ ເພື່ອຊິໃຊ້ ເພື່ອຊິໄດ້ນະ. ມື້ນີ້ບ່າວລັງກໍຊິມາຕາມຕິດຊີວິດບ່າວອິວທຸກຄົນເອີຍ. ໂອ້ຍ ຊີວິດການທຳງານຂອງເພິ່ນແບບນີ້ນະ ແບບວ່າ FC ເພິ່ນ FC ເພິ່ນນະວ່າຄອມເມັນມາຫຼາຍແລ້ວນະທຸກຄົນນະ. FC ເພິ່ນຄອມເມັນມາຫຼາຍວ່າ ຄິດຮອດບ່າວອິວແບບນີ້ນະ. FC ທັງບ່າວອິວ FC ບ່າວລັງຈັ່ງຊີ້ ເພິ່ນກໍຄິດຮອດຈັ່ງຊີ້ນະ. ບ່າວອິວເພິ່ນບໍ່ລົງຄລິບຈັກເທື່ອພີ່ນ້ອງ. ສັບງົວນີ້ແຫຼະ ໂທລະສັບງົວ. ຕາກແດດໄວ້ກ່ອນເດີ ຕາກແດດອີກ ໂທລະສັບກໍໄດ້. ປ້າ ມີແບບນັ້ນບໍ່ເຮີ້ຍ? ນາຍນ້ຳເຂົ້າ ນ້ຳເຂົ້າ ນາຍເຂົ້າ ຄືໝອກຄືຫຍັງນີ້ເຂົ້າ. ມີ FC ເພິ່ນມາເມັ້ນໃນຄອມເມັນທີ່ວ່າບ່າວລັງລົງຄລິບໄປແລ້ວວ່າ ບ່າວອິວໄປໃສເດ້ ວ່າຊັ້ນ. ບ່າວອິວ ລາວເຮັດງານນຳບ່າວລັງຢູ່ບໍ່ ວ່າຊັ້ນ. ເພິ່ນກໍວ່າຢາກເຫັນໜ້າບ່າວອິວໃດ໋. ໃຊ່ ເຮັດງານຊຸມື້ພີ່ນ້ອງ. ຖ້າບ່າວລັງບໍ່ໄດ້ຖ່າຍຊື່ໆເນາະ ບໍ່ນີ້ມີເວລາ. ໄດ້ລົງຄລິບລົງຫຍັງແດ່ ໂທລະສັບມັນບໍ່ດີແດ່ເນາະ ໂທລະສັບຊື້ 3-4 ປີແລ້ວ. ຊື້ 3-4 ປີແລ້ວ. ແມ່ນ. ໂອ້ ຊື້ແຕ່ເຫິງແລ້ວ 3 ປີ 4 ປີແລ້ວ. ບໍ່ ກໍເລີຍແບບວ່າຊ້າ ໂທລະສັບກໍຊ້າ ມັນຄ້າງ ມັນຄ້າງ ລ້າຊ້າ ຄວາມຈຳມັນກໍຢາກເຕັມແດ່. ນະ ກໍເລີຍລົງບໍ່ໄດ້ ເຮັດບໍ່ໄດ້ນະ. ບໍ່ແມ່ນວ່າຊິເຊົາເຮັດ ຊິເຊົາເຮັດແລ້ວບໍ່ ຫຍັງ. ຢ້ານວ່າ FC ເພິ່ນຢາກຖາມນະ ເພິ່ນຖາມວ່າ ບ່າວອິວນະ ເພິ່ນເຊົາເຮັດແລ້ວບໍ່? ລົງ ບໍ່ມີເວລາບໍ່. ມີເວລາ ຄັນມີໂທລະສັບດີໆ ກະຊິພະຍາຍາມເຮັດໃຫ້ພໍ່ແມ່ພີ່ນ້ອງ ພີ່ນ້ອງໄດ້ເບິ່ງໄດ້ເຫັນ ລົງຄລິບໃຫ້ພໍ່ແມ່ພີ່ນ້ອງເບິ່ງຄືເກົ່າຫັ້ນແຫຼະ. ແຕ່ລະມື້ແດ່ ເຮົາຍັງເຮັດຫຍັງແດ່ ໄປໃສແດ່ນະ ກະຊິລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ການໃຊ້ຊີວິດກັບເມຍຈັ່ງຊີ້ເນາະ ແບບວ່າຍາມເລີກງານຈັ່ງຊີ້ນະເນາະ. ໄປໃສແດ່ ດຽວ ຫຍັງແດ່ ໄປເຮັດຫຍັງແດ່ນະ. ດຽວບັດນີ້ເຮົາກໍຊິລົງນ້ຳແຂງຕໍ່ເດີ ດຽວໄປເບິ່ງກັນເລີຍທຸກຄົນ ດຽວໄປພຸ້ນ. ເນີ້ຍຄັບຜົມ ອັນນີ້ກະຄືແບບວ່າຊີວິດຄົນມາເຮັດງານຢູ່ໃນປະເທດໄທແຫຼະພີ່ນ້ອງ ກະກຳລັງເດີນທາງໄປເອົານ້ຳແຂງຄືເກົ່າທຸກຄົນ. ຕອນນີ້ກະໄດ້ນັ່ງຢູ່ທ້າຍລົດໃຫຍ່ແລ້ວພີ່ນ້ອງ ກະສະດວກສະບາຍກວ່າສົ່ງລົດນ້ອຍເນາະ ວິວເນາະ. ຄັບ ສະດວກສະບາຍກວ່າເນາະ. ຄັບຜົມ ສົງການນີ້ບ່າວອິວບໍ່ຢູ່ຫຼິ້ນນຳບໍ່ນີ້? ບໍ່ ໄປເມືອຫາລູກຫາເຕົ້າ ຫາພໍ່ຫາແມ່ ຈອບພໍ່ຈອບ ບໍ່ໄດ້ຢູ່ຊ້ຳປີນີ້ແມ່ນບໍ່? ແມ່ນ ຫາພໍ່ຫາ ເມືອວັນທີເທົ່າໃດ? ທີ່ວ່າຊິກັບວັນທີ 10 ເມືອວັນທີ 10 11 12 13 14 ນີ້ ຫ້ວຍ 12 13 14 ນີ້ສົງການເດ້ລູກພີ່. ຄັບ ໂອ້ຍ ບໍ່ໄດ້ຢູ່ຫຼິ້ນສົງການນຳກັນເນາະປີນີ້ເນາະ. ສົງການ ອໍ ກໍເຫຼືອແຕ່ບ່າວລັງກັບບ່າວຢີເນາະ ເຫຼືອແຕ່ບ່າວລັງກັບບ່າວຢີ. ແມ່ນ ເມື່ອບ່າວອິວມາກະສົງການກະຜ່ານໄປແລ້ວ ເພິ່ນຊິເມືອຫຼິ້ນຢູ່ບ້ານເດ້ ເມືອຫຼິ້ນກັບລູກເພິ່ນເດ້ນີ້ ບ່າວລັງວ່ານະ. ມາຫາລູກຫາເຕົ້າ ແຕ່ສົງການບໍ່ໄດ້ເມືອ 2-3 ປີແລ້ວ ໄປຢູ່ກະໄດ້. ໂອ້ ກະຄິດຮອດລູກຮອດຫຍັງ. ເອີ ຫາພໍ່ ພໍ່ຫາແມ່ຫາເຕົ້າ. ໂອ້ ເຮັດຢາປັ່ນເຮົາພໍແລ້ວຈະກັບມາເຮັດສູ່ງານໃໝ່ເນາະ. ເມືອເບິ່ງເຮືອນພ້ອມແມ່ນບໍ່? ຄັບ. ວ່າເຮັດເຮືອນນັ້ນໄດ້ຈັກເປີເຊັນແລ້ວແບບນີ້ນະ? ຮອດຂັ້ນໃດແດ່ ແລ້ວເມືອກັນວ່າເບິ່ງວ່າຊິຈ້າງຊ່າງເພິ່ນມາເຮັດມາກໍ່ມາສາບມາໃຫ້ມັນແລ້ວນະ. ໂອ້ ເຮັດທີລະກ້າວ ເຮັດທີລະກ້າວ ປະມານນີ້. ເຮັດໄປເທື່ອລະໜ້ອຍ ເທື່ອລະໜ້ອຍເນາະ. ແລະຕອນນີ້ລົງທຶນແບບວ່າເຮັດເຮືອນນັ້ນໄປໝົດຈັກເທົ່າໃດແຫຼະ? ສາມແລ້ວໄດ໋ ສອງສາມແຫຼະ. ສອງສາມ ແມ່ນ ສອງສາມແສນ. ແມ່ນໆໆ. ປາດໂທ້ ພີ່ນ້ອງເອີຍ ເບິ່ງໆໆ ເພິ່ນມາເຮັດງານຢູ່ປະເທດໄທ ເພິ່ນໄດ້ເງິນສອງສາມແສນພຸ້ນ ເຮັດເຮືອນນະ. ໄດ້ຂຶ້ນຢູ່ແລ້ວ ເສັດຮຽບຮ້ອຍ ປະມານວ່າອີກປະມານເຈັດແປດແສນ. ເຈັດແປດແສນ. ແມ່ນໆໆ ປະມານນີ້ ພຸ້ນ ພີ່ນ້ອງ. ບໍ່ໄດ້ແມ່ນຫຼັງນ້ອຍໆເດ້ ຫາກະວ່າຫຼັງລາຄາເຈັດແປດແສນນະ ບ່າວອິວ. ແປດແສນ ຫຼັງໃຫຍ່ເດ້ຫັ້ນ. ແມ່ນ ເສົາ 15 ຕົ້ນ. ປາດໂທ້ ຈັກຫ້ອງໃນບັດນີ້? ສີ່ຫ້ອງບໍ່? 15 ຕົ້ນ. ສີ່ຫ້ອງ ຫ້າຫ້ອງ ບໍ່ຫຼັງຫ້າຫ້ອງ. ຫ້າຫ້ອງ. ແມ່ນ. ໂອ້ ຄັນວ່າ 12 ເສົາກະ 12 ເສົາມັນກະເທົ່າໃດ ສາມຫ້ອງນະ. ອໍ ຄັນສົມມຸດວ່າໃນອະນາຄົດພາຍໜ້າຈັ່ງຊີ້ນະ ບ່າວຫຼັງ ແບບວ່າບ່າວອິວເຮັດເຮືອນແລ້ວຈັ່ງຊີ້ ບ່າວຫຼັງໄປຫຼິ້ນເຮືອນບ່າວອິວ ນອນເຮືອນບ່າວອິວກະໄດ້ຕົວະເນາະ. ແມ່ນ. ໂອ້ ກະປະມານຫົກເຈັດແສນ ພີ່ນ້ອງ ກະເບິ່ງແດ່ ພີ່ນ້ອງ ເພິ່ນມາເຮັດງານຢູ່ປະເທດໄທ. ກະຊິແລ້ວກະປະມານອີກ 4-5 ປີເນາະ. ໂອ້ ປະເທດໄທອີກ 4-5 ປີໃຫ້ເຮັດເຮືອນຮຽບຮ້ອຍ. ໜຸ່ມລາວຄົນນີ້ ພີ່ນ້ອງເອີຍ ມາເຮັດງານຢູ່ໃນປະເທດໄທ ຫາບໍ່ແມ່ນວ່າຫາຜູ້ດຽວເດ້ ຫາກັບລູກກັບເມຍເນາະ. ແມ່ນໆ. ຫາກັບເມຍສອງຄົນ ຊິເກັບປີໜຶ່ງກະ ຫ້ວຍ ໄດ້ແສນກວ່າບາດລະພີ່ນ້ອງ ແສນນິດໆພຸ້ນໄດ໋ຫັ້ນ. ກະສ້າງໄປເທື່ອລະໜ້ອຍ ເທື່ອລະໜ້ອຍ ເຮືອນເຮົາ ປະມານນີ້ແຫຼະ. ປາ ເຫັນບໍ່ທຸກຄົນ ອັນນີ້ລະຄວາມປະຢັດຂອງແບບວ່າ ປະຢັດຄົນລາວມາເຮັດງານຢູ່ໃນປະເທດໄທເນາະ ຍ້ອນວ່າຄວາມຢາກໄດ້ ຢາກຫຍັງ ຢາກມີ ຊື້ຫຍັງຊື້ໄວ້. ເມື່ອດີກວ່າ ມາຢູ່ກັບ ຊິໄປສ້ອມລົດເກົ່າໄວ້ຢູ່ແຫຼະ ລົດທີ່ວ່າວິວໃຫ້ເຫັນໄວ້ພີ່ນ້ອງເບິ່ງ ລົດອີໂຕໂຣນ ລົດນັ້ນ 50 ລົດນ້ອຍໆນັ້ນນະ ມັນ ຊິໄປສ້ອມລົດມໍເຕີໄຊ. ແມ່ນ. ໄຊ ປະມານສອງສາມພັນນີ້ແຫຼະ ແຕ່ວ່າບາງຄົນວ່າ ເປັນຫຍັງວະ ຄື ແຕ່ວ່າມີຄົນຖາມວ່າ ຄືໄປຊື້ລົດຄັນໃໝ່ໂລດ. ແມ່ນໄດ໋ ມາເຮັດງານປະເທດໄທຊື້ລົດໃໝ່ ບໍ່ຢາກຊື້ລົດເວຟລົດຫຍັງກະມັນແບບວ່າ ອ້າວ ໄດ້ຍິນຂ່າວວ່າທາງບ້ານເຮົາວ່າຊື້ລົດມາໃໝ່ນີ້ບໍ່ເກີນສາມມື້ວ່າຊັ້ນ ຄົນຂະໂມຍວ່າຊັ້ນ. ລົດທິດໜຶ່ງນະ ໄວ້ນີ້ເຮົາເບິ່ງແປັບດຽວໜຶ່ງເສຍ. ເຈົ້າໃສ່ກຸນແຈແບບນີ້ເດ້ບ່າວອິວ ເຂົາຊິຂະໂມຍໄດ້ບໍ່ລະ? ແຈເຂົ້າໄວ້ໃນເຮືອນ ບໍ່ເຫຼືອ ຮຽບຮ້ອຍ. ບໍ່ລອດ. ບໍ່ລອດ. ຫັ້ນເດ ກົດໝາຍຢູ່ປະເທດລາວມັນບໍ່ມີວ່າຊັ້ນ. ເອົ້າ ບ່າວອິວ ມັນກະແລ້ວ ມີກະແບບນຳບໍ່ທັນ. ຕຳຫຼວດຕຳຫຍັງເດ ກະຄືບໍ່ແຈ້ງຄວາມຊັ້ນ ຢູ່ປະເທດໄທນະເພິ່ນຍັງມີ. ທັນ ອັນແລກທີ່ວ່າຈະອີງ ໄປຢູ່ຍັງບໍ່ຢາກຊື້ລົດໃໝ່ລົດເກົ່ານີ້. ແມ່ນລົດເກົ່າຂີ່ມັນຈະບໍ່ມີຄົນເອົາ ເຮົາຈະຈອດຢູ່ໃສກະຈອດ ຈອດຢູ່ຂ້າງທາງກະຈອດລົດເກົ່າ. ເພາະວ່າບາງເທື່ອກະຢາກຊື້ຢູ່ ແຕ່ວ່າມີຝັນຍັງແບບວ່າ ຍັງບໍ່ໄດ້ແນ່ນອນວ່າຊິຢູ່ບ້ານເລີຍ ປະມານນັ້ນ ຢາກມາຫາເງິນຢູ່ ແຕ່ຍັງບໍ່ໄດ້ຊື້. ແລ້ວເອົາເກັບເງິນພວກທີ່ວ່າຫາໄດ້ນີ້ ສ້າງເຮືອນສ້າງຊານແລ້ວກ່ອນນະ ແລ້ວກະຈັ່ງຊື້ລົດຊື້ຫຍັງຂີ່ໄປນັ້ນໄປນີ້ ໄປໄຮ່ໄປນາ ກະຂີ່ລົດຫ້າງໆກະໄດ້ດອກ ບ້ານເຮົາບໍ່ຕ້ອງວ່າຫຼູຫຼາ. ແມ່ນ. ຖ້າຊື້ລົດຫ້າງໆ ແຟນເກົ່າຂີ່ ເຂົາຊິຫົວແລ້ວເມືອບ້ານກະຢ່າເຂົາ. ເຂົາຊິຫົວໃຫ້ແລ້ວວ່າ ໄປເຮັດງານຢູ່ປະເທດໄທວ່າຊັ້ນ. ປະເທດໄທ ຄືຍັງຂີ່ລົດຫ້າງໆຄືເກົ່າ. ແມ່ນ. ເຮົາຍັງບໍ່ຢາກພ້ອມຊື້. ຊື້ກະຜ່ອນກະໄດ້ເນາະ ຜ່ອນກະໄດ້ ຍັງບໍ່ຈຳເປັນໜີ້ຫຼາຍ. ເຮືອນໃຫ້ມັນແລ້ວກ່ອນ ເຮືອນກະປະມານລາຄາວ່າແມ່ນໜ້ອຍໆ ເຈັດແປດແສນ. ໂອ້ ເຮືອນກະຊິແລ້ວນະ ຖ້າຫາເງິນໄດ້ເດືອນແລ້ວ ແລ້ວກະຈັ່ງຫາຊື້ລົດຈັກ ຊື້ມໍເຕີໄຊເນາະ ບ້ານເຮົາລົດຈັກ ບ້ານເຮົາ. ແມ່ນໆໆ ໄຊ ແລ້ວກະຢູ່ບ້ານ ຊ່ອງ ຄືຄວາມຝັນຕອນນີ້ກະຄືແບບວ່າຢາກໄດ້ເຮືອນສາກ່ອນເນາະ. ແມ່ນ ແຕ່ວ່າ ຫາເອົາເຮືອນສາກ່ອນ ແຕ່ວ່າລົດລາງຍັງບໍ່ຄິດວ່າຢາກໄດ້. ໂອ້ ນີ້ພີ່ນ້ອງ ກະຊື້ໄປກະເຮົາບໍ່ໄດ້ຢູ່ບ້ານ ເຮົາຈອດໄວ້ຊື່ ມັນເສຍມັນຫຍັງນີ້ກະເສຍ. ອັນບ່າວອິວ ບ່າວຫຼັງຂໍຖາມແດ່ວ່າ ເປັນຫຍັງຄົນລາວແຕ່ລະຄົນມາເຮັດງານຢູ່ປະເທດໄທ ອັນດັບແລກນີ້ເພິ່ນຢາກໄດ້ກະຄືແບບວ່າຢາກໄດ້ອັນດັບແລກເລີຍນະ ກະຄືວ່າເຮືອນເລີຍນະ ບ່າວອິວນະ. ແມ່ນ ເພິ່ນ ເປັນຫຍັງ ເພິ່ນຢາກໄດ້ແບບເຮືອນເປັນຂອງເຈົ້າຂອງດີ. ຍ້ອນວ່າຫຍັງ? ຍ້ອນວ່າຢູ່ທາງຝັ່ງລາວນັ້ນ ຜູ້ໃດມາຫາເງິນຢູ່ປະເທດໄທກະຍ້ອນວ່າທຸກຍາກ ບໍ່ມີເຮືອນມີຊານ ແບບນີ້ ຄືມີກະມີຫຼັງນ້ອຍຈັ່ງຊີ້ເນາະ. ກັບພໍ່ກັບແມ່ເພິ່ນ ມັນບໍ່ມີເຮືອນມີຊານໃດ ແຕ່ເຂົາ ເພິ່ນມາຫາເງິນຢູ່ກຸງເທບນີ້ ເຮັດເຮືອນກັນ ເຮືອນມາກຸງເທບ ເປັນປະເທດໄທນະ ໄດ້ເຮືອນໄດ້ຊານ ໄດ້ເຮືອນຫຼັງໃຫຍ່ ໄດ້ເຮືອນໃໝ່ກະໄດ້. ແມ່ນ ໄປອີກ ຄັນບໍ່ມາຢູ່ໃນປະເທດໄທນີ້ ຕົ້ນເສົາໜຶ່ງກະຍັງບໍ່ໄດ້ເດ້ ຝຣັ່ງເອີຍ. ເວົ້າໄດ້ກະໄດ້. ຕົ້ນເສົາໜຶ່ງຍັງບໍ່ໄດ້ ໄມ້ເສັ້ນໜຶ່ງຍັງບໍ່ໄດ້ ເຫຼັກເສັ້ນໜຶ່ງຍັງບໍ່ໄດ້. ເພາະວ່າຫາຢູ່ບ້ານເຮົານະໝົດແລ້ວ. ບໍ່ໄດ້. ບໍ່ໄດ້ເຮັດເຮືອນ ບໍ່ໄດ້ເຊົາເຮືອນ. ມີແຕ່ໄດ້ກິນ ກິນກໍຍັງບໍ່ຢາກກຸ້ມປາກໄດ໋. ປາກກຸ້ມທ້ອງ. ກໍຄືເວົ້າອີ່ເວົ້າຫັ້ນແຫຼະ ຢູ່ບ້ານເຮັດຫຍັງ ຊິເຮັດອາຊີບຫຍັງ ຍາມເຂົ້າກໍໄປວ່າ ໄປຫານັ້ນ ຫາກ່ຽວເຂົ້າ ກ່ຽວເຂົ້າກ່ຽວນ້ຳ ມັນກໍພໍ ແຕ່ເດືອນດຽວ. ແຕ່ກໍ 15 ມື້ກໍແລ້ວ ເຂົາເຈົ້າແລ້ວ ມັນຊິຫາຫຍັງອີກບັດນີ້ນະ. ຕັດໄມ້ເຜົາຖ່ານຫັ້ນ ເຜົາຖ່ານກັບໄມ້ກໍທີ່ໃຜທີ່ມັນແລ້ວ ຕັດກໍບໍ່ໄດ້ແລ້ວເດ. ໂອ້ ເນາະ ທີ່ໃຜທີ່ມັນເນາະ ເປັນທີ່ເຮົາ ຄືເຮົາບໍ່ມີທີ່ ເຮົາກໍບໍ່ມີໄດ້ໄມ້. ແມ່ນ. ບໍ່ໄດ້ເນາະ ຫຼາຍຄົນກໍຄິດວ່າ ເປັນຫຍັງມາປະເທດໄທ ຢູ່ບ້ານເຮົາກໍມີງານເຮັດ ງານເຮັດເນາະ ລົດມັນຖືກ ລົດມັນຕ່ຳ. ແມ່ນ ເງິນຕ່ຳ ຕ່ຳ ມັນກໍພໍກິນ. ຈ່າຍກໍຫຼາຍເນາະ ຈ່າຍນັ້ນຈ່າຍນີ້ ວຽກບ້ານການເມືອງກໍຫຼາຍ. ແມ່ນ ແຕ່ເຮົາມາພີ້ແບບວ່າຄ່າແຮງມັນຖືກພ້ອມໄດ໋ຢູ່ລາວນະ. ເຂົາມາປຽບທຽບໃສ່ເງິນໄທນີ້ ເດືອນໜຶ່ງຕໍ່ເຮັດງານຢູ່ລາວນະ ປະມານ 2000 ຊະ ແມ່ນບໍ່ເຈົ້າວ່າ? ງານຢູ່ພີ້ມັນໄດ້ເດືອນລະໝື່ນ ຢູ່ບ້ານ 5 ລ້ານ 5 ລ້ານກໍ 2 ເດືອນ. ໂອ້ ງານ 2 ເດືອນ ຈັກຊາວເທົ່າ ເດືອນໜຶ່ງ. ປາດ 3 ເດືອນ ບ້ານເຮົານະ ບ້ານເຮົາໄດ້. ພີ່ນ້ອງເອີຍ ບາດນີ້ກໍລົດກໍ ໂອ້ຍ ອອກມາທາງໃຫຍ່ແລ້ວ ທຸກຄົນກໍຄືວ່າແລ່ນໄວ ໄດ້ຍິນແຕ່ສຽງລົມພີ່ນ້ອງ. ສຳລັບຄລິບນີ້ ບ່າວລັງກະຂໍຈົບສ່ຳນີ້ພີ່ນ້ອງ ທີ່ວ່າສຳພາດບ່າວອິວໄປພີ່ນ້ອງ ກະ FC ທີ່ວ່າມາເມັ້ນຄິດຮອດບ່າວອິວ ກະບ່າວລັງມາສຳພາດໃຫ້ເດີທຸກຄົນເດີ. ໃຈໄປຢູ່ເດີພີ່ນ້ອງເດີ ບ່າວອິວກຳລັງເກັບເງິນກັນສ້າງເຮືອນ ແລ້ວກະຊິກັບວັນທີ 10 ນີ້ ແລ້ວກະຂໍເປັນກຳລັງໃຈໃຫ້ພີ່ນ້ອງທຸກຄົນ FC ບ່າວລັງເນາະ ແລ້ວກະພີ່ນ້ອງທີ່ຮັກແພງເບິດທຸກຄົນເນາະ. ຄັບຜົມ ທັງໄທທັງລາວເບິດທຸກຄົນເດີ. ອ້າວ ຄລິບນີ້ກໍຂໍກ່າວຄຳວ່າ ສະຫວັດດີຄັບຜົມ ສະຫວັດດີບ່າວອິວ ສະຫວັດດີຄັບທຸກຄົນ.